ໄປໂຮງນາງສີດາ. ແມ່ນຫຍັງຄືນາງສີດາບາດນີ້? ນາງສີດາຕ່ຳຫູກ ນາງສີດາຕ່ຳຫູກ. ເປັນເລື່ອງເລົ່າ. ອໍ ໂຮງເພິ່ນຕ່ຳບໍ່? ເປັນລູກຕິ່ງເນາະ. ໂດຍ. ເຫັນບໍ່? ໃຫຍ່ເລີຍພີ່ນ້ອງເອີຍ ຊົ່ວຄົນໜຶ່ງ. ໂອ້ ແມ່ນຫັ້ນເລີຍ. ໂດຍ. ຕົວນີ້ອາດຈະເປັນຫ້ອງນອນ ຫ້ອງ ເວົ້າບໍ່ໄດ້ພີ່ນ້ອງເອີຍ ບາງເທື່ອຍາວໆ ຊິອາດຈະເປັນເຮືອນຄົວກໍໄດ້. ແມ່ນເລີຍ ແຕ່ເພິ່ນກໍຊິມີຢູ່ດອກ ເພິ່ນຂຽນໄວ້ທາງລຸ່ມພຸ້ນ. ໂດຍ ໂດຍ. ປະຫວັດເພິ່ນ. ນີ້ ພໍດີ. ໂອ້ ຍາວແນວນີ້ເລີຍເຫລອ? ໂດຍ. ເຮີ້ຍ ຖ່າຍຮູບ ຖ່າຍຮູບມາ ສາມສາວມາ ຖ່າຍຮູບໃຫ້ມາ ຫັນໜ້າມາ. ໂອ້ ບໍ່ໄດ້ແມ່ນງ່າຍໆເດ້ນີ້ ຊິໄດ້ເຫັນນີ້. ເອົາຂາມາເອງບໍ່? ຂາອອກບໍ່? ໄປພີ່ນ້ອງເອີຍ ສະຫວັດດີເດີພີ່ນ້ອງ. ເຮົາກຳລັງນັ່ງລົດຂຶ້ນໄປພູ ຂຶ້ນພູ ກຳລັງນັ່ງລົດຂຶ້ນພູ ນັ່ງລົດຄືເກົ່າເນາະ ນັ່ງລົດຄ້າຍໆລົດອັນນ່າ ພີ່ໜ້າມາພີ່ດຸ. ຕົກໄດ້ລູກ ຕົກໄດ້ ເຫັນບໍ່? ສະບາຍດີ ສະບາຍດີ. ມ່ວນບໍ່? ໄດ້ຂີ່ລົດມ່ວນບໍ່? ສະບາຍດີ. ຕົກໄດ້ ຈັບດີໆເດີ. ແລ້ວກໍຢືນເອົາເລີຍ. ບໍ່ ຈັບ ຊິຕົກ ໃຫ້ແມ່ຈັບ ໃຫ້ແມ່ຈັບ ແມ່ຈັບ. ກຳລັງນັ່ງລົດຂຶ້ນໄປພີ່ນ້ອງ ປາສາດຫີນວັດພູ. ເຮຍເດ້ ມີໜອງນ້ຳ ໜອງນ້ຳສວຍງາມ. ໂອ້ ແມ່ນບໍ່? ຕົກນະລູກ ນາງຢູ່ ຄັກບໍ່ ຄັກບໍ່? ນາງຈະໄປຕົກເດ້. ຮະ? ໂອ້ ໄດ້ມາເລ່ນນຳຫຼັງ ເຫັນບໍ່? ມາ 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 ກໍໄປນຳ. ນີ້ເປັນໜອງໃຫຍ່ພີ່ນ້ອງເອີຍເນາະ ກຳລັງຂຶ້ນໄປ ເຄີຍມາແຕ່ 3 ປີກ່ອນ ກໍມາຮອບນີ້ກໍຖືວ່າມີການປ່ຽນແປງໄປຫຼາຍເຕີບຢູ່ເນາະພີ່ນ້ອງເນາະ. ໝ່ອງຫຼິ້ນໝ່ອງທ່ຽວເຮົາກໍໄດ້ ໄປນຳກັນຫົກເຈັດຄົນຄືເກົ່າ. ຄ່າຊື້ຄ່າປີ້ກະຄົນລະ 22,000 ກີບເນາະ ຖ້າຈຳບໍ່ຜິດ ບໍລິຈາກແສນປາຍ ແສນຊາວຫ້າຄົນ. ນັ່ງຫຼິ້ນຊື່ໆບໍ່? ຫຼືວ່າເພິ່ນຂາຍຫັ້ນຂາຍນີ້ນະ. ກຳລັງຂຶ້ນໄປ ກຳລັງຂຶ້ນໄປ ປາສາດຫີນວັດພູເດີ ທຳມະຊາດອັນສວຍງາມ. ເປັນຫຍັງລູກ? ມາ ຕະກີ້ເຮົາມາຍາມແລ້ງເນາະ ຕະກີ້ເຮົາມາ ພາກັນມາຍາມແລ້ງ ນີ້ມາຍາມຝົນບາດ ມາຍາມຝົນມັນກະຊຸ່ມຊ່ຳ ຕົ້ນໄມ້ກໍໄດ້ ງາມໄປອີກຢ່າງ. ຍາມແລ້ງນະຮ້ອນໄດ້ມາຊ່ວງນະ ເຫື່ອແຕກເຫື່ອແຕນມາຕອນນັ້ນ ກັບຍາມໜາວຊິຄັກມາ ຍາມໜາວກໍເປັນແຕ່ມາຫຼິ້ນຢູ່ເນາະ. ຄົນໃດຢາກມາພັກຜ່ອນມາຊົມບັນຍາກາດກໍຄັກເນາະ ຄົນໃດຢາກມາຫຼິ້ນມາທ່ຽວກໍໄດ້. ແຕ່ວ່າມາຊ່ວງນີ້ກໍຜູ້ຄົນກໍບໍ່ຄ່ອຍຫຼາຍປານໃດ ເປັນເຮືອນຫີນ. ຍ່າງໄປແລ້ວບັດນີ້ ບໍ່ໄດ້ລົງມາພຸ້ນໃດ. ອໍ ຍ່າງຊ່ຳນີ້ບໍ່? ແມ່ນ ໂອເຄ ໄດ້ກໍເຫຼືອ ກຳລັງຂີ່ລົດມ່ວນ. ລົງມາລູກ ລົງມາ ລົງມານີ້ ເອົາເກີບນີ້ ເອົາລົງມາ. ໃຊ້ງູເລີຍລູກ ໃຊ້ງູ. ແມ່ນ ລົງມາ ປ້າຍຊື່ ປ້າຍຊື່ ລົງມາ ລົງມາ. ບໍ່ໄດ້ແມ່ນງູເດ້ລູກ ໃຊ້ງູນະ. ບໍ່ແມ່ນ ປ້າຍ ເອົາໃສ່ເກີບກ່ອນນະ ໃສ່ເກີບກ່ອນ. ງູມັນຊິໃສ່ ບໍ່ໄດ້ມີງູ ບໍ່ໄດ້ມີງູ. ໄປຍັງ ໂອເຄ ໄປ ບໍ່ໄດ້ມີງູ. ເອົາບໍ່? ອັນນີ້ ໄປແລ້ວເດີ. ມາບໍ່? ອ່ະ ທອນນະ ທອນ ນີ້ພໍ່ໄປຊາວ. ໂອ້ຍ ພະ ໂອ້ຍ ແມ່. ຕິວໆ ຕຸ່ມ. ທາງນີ້ແຫຼະເນາະ ມາປີນີ້ກັນເນາະ. ແມ່ນ ທາງເກົ່ານີ້ເນາະ. ເອີ ໂອເຄ ໂອເຄ ໄປ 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 ຍ່າງ ເອີ ໂດຍ ໂດຍ ເຊີນແຊບ. ເປັນບ່າວລີບໍ່? ໂດຍ ແມ່ນແລ້ວ. ໂດຍ ແມ່ນແລ້ວເຈົ້າ. ໂດຍ ໄດ້ຫຍັງກິນຫາ? ໂອ້ຍ ໄດ້ຫຍັງ? ໂດຍ ພາລູກສາວຄອບຄົວມາທ່ຽວ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ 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 ຂອບໃຈ. ກຳລັງຊິມກັນຢູ່ວ່າຈະກິນເຂົ້າ. ບໍ່ຕຽງເພິ່ນຍັງຢູ່ບ້ານຢູ່ເຈົ້າ. ມາແລ້ວນະ ເພິ່ນມາແລ້ວ ມາແລ້ວ. ໂດຍ ໂດຍ ຂອບໃຈຫຼາຍໆ. ເອີ ໄປ ໄປ FC ເພິ່ນທັກທາຍ. ໄປຍັງ ເປັນເດັກລ້ຽງງົວແລ້ວບໍ່? ໄປ ໄປ ໄປ. ເປັນເດັກລ້ຽງງົວແລ້ວ. ໄກເຕີບເລີຍ. ເອີ ນີ້ໆໆ ຕົກມາຫາ ໂອ້. ຍຸງຄົບຫຼັງບໍ່ນີ້ລູກ? ຍຸງຄົບຫຼັງບໍ່? ເຈົ້າຕ້ອງບໍ່ຢ້ານອີກແລ້ວເຈົ້ານີ້ເນາະ. ຍຸງຄົບຫຼັງນະ. ພາຍ່າງຂອບນີ້ ພາມາຍ່າງກາງພີ້ນະ ສະນຸນເນາະ. ເອົາ ຂ້ອຍນຶກວ່າເພິ່ນປູຢາງ ບໍ່ໄດ້ປູຢາງວ່າຊະນີ້ນະ. ຄືບໍ່ ໂອ້ຍ ສັນຍາ ເພິ່ນໃຫ້ເຮົາຍ່າງເນາະ. ໂດຍ ຊົມວິວພີ່ນ້ອງເອີຍເນາະ. ປ້າ ຕາເວັນນີ້ເປັນແດດແລ້ວ ແຈ້ງແດດແລ້ວມື້ນີ້. ເອີ ໃຫ້ມັນແດດນີ້ ຄິດວ່າກໍໄດ້. ຕາມເບິ່ງນຳກັນ ໄປທາງໃດແດ່ມື້ນີ້ ແຕ່ວ່າສຳລັບຄລິບແລກທີ່ມາຢູ່ ໄດ້ໃສ່ແຂນຍາວບໍ່? ເວົ້າວ່າແດດ ເວົ້າວ່າແດດດີ ບໍ່ໄດ້ໃສ່ເສື້ອແຂນຍາວເລີຍພຸ້ນ. ເອີ ກໍໜ້າຫຍໍ້ເລີຍ ເຫັນແດດລະ. ກໍບໍ່ຢາກຈື່ປານໃດ ຂຶ້ນໄປຈັກຊິພໍ້ຫຍັງນີ້ ເບິ່ງກັນເດີ. ເອີ ເປັນຮູບປາສາດເນາະ ເປັນເມືອງເກົ່ານະ ອັນນີ້ບໍ່? ເປັນເມືອງເກົ່າ. ເປັນເຮືອນເຂົາເຈົ້າຢູ່ບໍ່? ເປັນເຮືອນເພິ່ນຢູ່ມາແຕ່ກ່ອນບໍ່? ໂດຍ ໂດຍ. ບໍ່ຄ່ອຍຮູ້ປະຫວັດປານໃດ. ເປັນເມືອງຫັ້ນແຫຼະ ເວົ້າງ່າຍໆຊະ ເມືອງຄົນຂອມ ຄົນອີ່ຫຍັງສະໄໝແຕ່ກີ້ພຸ້ນ. ເປັນນີ້ເດ້ ພີ່ນ້ອງເອີຍ ເຂົາເຈົ້າ ອັນນີ້ນີ້ຄືຈະແມ່ນ ທາງ ເຂົາເຈົ້າຍ່າງໄປເຮັດພິທີຫຍັງ ພິທີທີ່ມັນສຳຄັນ ສຳຄັນຫັ້ນແຫຼະ. ຄືຄົນແບບຄາວແຕ່ກ່ອນເນາະ. ໂດຍ. ຄົນແບບວ່າຄືໜ້າຈະເປັນແຕ່ສະໄໝພຸດທະການບໍ່ຈັກ ຄົນເຂົາເຈົ້າເອົາດິນແບບມາຫຼອມ ແລ້ວກໍເຮັດປັ້ນເປັນປາສາດເປັນເຮືອນໄດ້ພີ່ນ້ອງ ເກືອບໄດ້ນີ້. ໄດ້ກິນລາບງົວ ດຽວ ຂ້ອຍວຽກ ເພິ່ນວ່າໄປຕັດທີ່ເທິງພຸ້ນແຫຼະມັ້ງ ລົງມາ. ເຈົ້າຕັດແຕ່ທາງອື່ນເລີຍ ກໍ່ຂຶ້ນໄປ ຫຼືວ່າແນວໃດກໍບໍ່ຮູ້ ອັນນີ້ຊິມາຊິໄປມັນກໍໄດ້. ເນາະ ຊິເປັນເມືອງບູຮານ ຄັ້ງທີສອງທີ່ໄດ້ມາ. ພູ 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 ເລີ່ມ ແມ່ເພິ່ນເມື່ອຍຍ່າງຊ້າ ຊ້າ ສູ້ ສູ້ ເອົາສູ້ໆ. ເລີ່ມແລ້ວ ເລີ່ມເອດເອດແລ້ວ ເລີ່ມໜັກກົ້ນແລ້ວ. ເລີ່ມໜັກກົ້ນແລ້ວ. ເລີ່ມບໍ່ໄຫວແລ້ວ ຄິດວ່າເນາະ. ໄປ ເປັນມື້ນີ້ວ່າຊິຂຶ້ນໄປ ຈາກນີ້ຂຶ້ນໄປພຸ້ນເປັນຫຼັກເດ້ພີ່ນ້ອງເອີຍ. ໄກເຕີບ. ໃຊ້ເວລາຂຶ້ນໄປປະມານ 40 ປາຍນາທີ ເກືອບຊົ່ວໂມງ. ເອີ ຍ່າງມາພີ້ລູກ ລົດຍ່າງມາພີ້. ມາໂຮມພີ້ ມາໂຮມພີ້. ອັນນີ້ກຳລັງຍ່າງເຂົ້າມາ ມາ ໄກຫຼັກປາຍກິໂລກວ່າ. ມາຮອດນີ້ກໍເມື່ອຍແລ້ວເດ້ນີ້ ແມ່ນບໍ່? ໄຫວ້ພະຄືເກົ່າ. ວ່າປະຊາຊົນເພິ່ນຢູ່ ນີ້ເລີຍ ນີ້ເຂົາເຈົ້າ ພີ່ນ້ອງ ນີ້ໄດ້ເຮົາຖ່າຍຮູບກັນປີນັ້ນເນາະ. ໂອ້ ງາມແຮງ ມາຍາມນີ້ແຮງຄັກເລີຍ ເປັນໝອກ ພີ່ນ້ອງເຫັນບໍ່? ເປັນເມກເນາະ ເຫັນບໍ່? ຄັກໆໆໆໆ. ມາບິດກ່ອນປີນັ້ນ ເພິ່ນກຳລັງບູລະນະໄປນະ. ໂດຍ ໂດຍ. ຕັ້ງຫີນຂຶ້ນໃໝ່ເນາະ. ແມ່ນ ມັນປຸມັນພັງເດ້ ມັນຫຼົ່ນຕາມການເວລາມັນແຫຼະ. ໂນດອຸ້ມມາໃຫ້ ຫິ້ວໆ ນີ້ໃຫ້ລາວ. ເຫັນອຸ້ມບາດນີ້ ປ້າ ເຫັນກຳແພງວັດເດ້ ໃຫ້ອຸ້ມເລີຍບາດ. ໄປໂຮງນາງສີດາ. ມັນຫຍັງຄືນາງສີດາບາດນີ້? ນາງສີດາຕ່ຳຫູກ ນາງສີດາຕ່ຳຫູກ. ເປັນເລື່ອງເລົ່າ. ອໍ ໂຮງເພິ່ນຕ່ຳບໍ່? ໂດຍ ໜ້າຈະແມ່ນ ເປັນເລື່ອງ ເຮີ້ຍ ນີ້ນະ ໂຮງນາງສີດາ. ໄດ້ຍິນແຕ່ກີ້ ນີ້ນາງຫຍັງນີ້? ນາງແມ່ຢູດິ. ໂຮງນາງສີດາ. ແຕ່ກີ້ໄດ້ຍິນວ່າເລື່ອງເລົ່າວ່າຂຶ້ນພູເຫັນຫີບ ເຫັນທີ່ອັນຕ່ຳ. ມີແຕ່ເພິ່ນເວົ້າແຕ່ນີ້ຄືບໍ່ເຫັນ ເຫັນຫູກເຫັນຫຍັງຕ່ຳ. ໂອເຄ ພີ່ນ້ອງມາຮອດແລ້ວ. ໂອ້ຍ ສະໄໝແຕ່ກີ້ເພິ່ນກໍລູກຕິ່ງຫຍັງຊີ້ນະ. ແມ່ ງາມເນາະ. ປ້າ ໂອເຄ ຫີນກ້ອນດຽວເພິ່ນສະກັດມາແບບວ່າ ມາຮອດຈອດເຖິງແລ້ວ ພີ່ນ້ອງເອີຍເນາະ. ປາສາດຫີນວັດພູ ງາມແຮງເນາະ ເປັນທຳມະຊາດ. ລູກຕິ່ງໄປຊ່າງ ພິລຶກພິລືແທ້ນີ້. ສະກັດແບບວ່າສະກັດເປັນຫີນກ້ອນດຽວເລີຍນະ ວ່າຊິແບບວ່າຮູບແບບຮູບຊົງມັນ ເປັນລູກຕິ່ງເນາະ. ໂດຍ. ເຫັນບໍ່? ໃຫຍ່ເລີຍພີ່ນ້ອງເອີຍ ຊົ່ວຄົນໜຶ່ງ. ໂອ້ ໂອ້ ງາມແຮງ ງາມແຮງ. ດິນທີ່ເພິ່ນຕັດນີ້ ຍອມຮັບເດີ ເນາະ ເພິ່ນເອົາຕັດ ແມ່ນແຫຼະເນາະ ດິນແຮ່ເນາະ. ຕັດເອົາລະມາລຽງໆໆກັນຂຶ້ນ. ໂດຍ ແບບຮູບຊົງ ຮູບຊົງແບບແກະສະຫຼັກ. ເພິ່ນຊິແບບວ່າ ຄືຊິບໍ່ແມ່ນ ຄືຊິບໍ່ມີປູນຄືຄາວດຽວນີ້ແນ່ເນາະ. ໂດຍ ກ້ອນຫີນ ເພິ່ນເຮັດລຽງໆກັນຂຶ້ນນີ້. ເບິ່ງແດ່ພີ່ນ້ອງ ແບບວ່າເພິ່ນຕໍ່ກັນນະ ເຊັນຕິເມັດມັນນະ ບໍ່ດີ. ເພິ່ນມີແຕ່ຕັ້ງຮຽງກັນຂຶ້ນຊື່ໆ. ໂດຍ. ແບບວ່າມັນກວ່າເຫຼັກເລື່ອຍສະໄໝນີ້ຕັດນະ ແບບວ່າ ຕັດຫີນເນາະ. ໂດຍ ຄວາມນຽນ ຄວາມລະອຽດມັນ ຜ່ານການເວລາມາເປັນ ເດ້ນີ້ ປະຫວັດເພິ່ນນີ້. ການບູລະນະສ້ອມແປງ ໂຕເກົ່າທີ່ມາກັບມັນ ຫຼືວ່າເພິ່ນສ້ອມແຊມຂຶ້ນໃໝ່ນີ້ ໜ້າຈະໂຕເກົ່າມາກັບມັນເນາະ ບໍ່ດີເນາະ. ເດ້ ບູລະນະນີ້ເດ້ ການບູລະນະສ້ອມແປງ ຂູດປະຕູຕາເວັນອອກ. ອໍ ຢ້ານໃນປະຕູນີ້ມັ້ງ ເພິ່ນ ໂຮງຊາວຫຼັງໃຕ້ ແມ່ນຫຍັງເກາະ ໂຮງຊາວຫຼັງໃຕ້ ໂຮງຮຽນພາກສະໜາມ ມີຢູ່ ມັນຂຽນບອກໄວ້ຢູ່. ເພິ່ນມີບູລະນະແດ່ເນາະ. ນີ້ ໂອ້ຍ ມາຖ່າຍຮູບເປັນແຜ່ນມາພ້ອມ. ໂອ້ ງາມພີ່ນ້ອງເອີຍເນາະ ປາສາດ. ຂາບຄອບຄົວໄປທີລະໜຶ່ງບໍ່ອ້າຍ? ດຽວໆ ບໍ່ຖ່າຍບໍ່? ຖ່າຍລວມກັນເບິດທຸກຄົນກໍໄດ້. ໂດຍ ລົງມາກ່ອນ ລົງມາກ່ອນ. ລົງມາກ່ອນບໍ່? ລົງມາຂາກັບກໍເອົາຮູບເລີຍ. ຖ່າຍບໍ່ເຖິກ? ຖ່າຍຢູ່ບໍ່ລູກ? ຖ່າຍບໍ່ລູກຢູ່ບໍ່ ຫຼືວ່າບໍ່ຖ່າຍ? ຖ່າຍ ຖ່າຍ ຖ່າຍມາ ໄດ້ປາສາດເຕັມເລີຍນີ້. ເອົາໃບໜຶ່ງມາ. ມາລວມກັນມຸມກ້ອນຫີນນີ້ເຈົ້າ ມັນຈະໄດ້ປາສາດເລີຍ. ໃບເທົ່າໃດເອີຍ? ໃບນ້ອຍ 40 ໃບໃຫຍ່ 50 ເຄືອບໃຫ້ພ້ອມເລີຍ. ເປັນໃບໃຫຍ່ ໃບນ້ອຍຈະເປັນເຄິ່ງໜຶ່ງ ເຄິ່ງຂອງໃບໃຫຍ່. ອັນນີ້ໃຫຍ່ບໍ່ນີ້? ໂດຍ ແມ່ນ A4 ໂຕນີ້ໃຫຍ່. ມາລວມກັນມຸມ. ໂອເຄ ປ້າ ມາຮອດແລ້ວ ພີ່ນ້ອງ ຮອດແລ້ວ ນີ້ງາມແຮງ ງາມແຮງ. ມັນມາແຕ່ກີ້ບໍ່ ຫຼືວ່າເພິ່ນບູລະນະໃໝ່ນີ້ນະ? ນີ້ ຄັກໆໆໆ ງາມແຮງ ງາມແຮງ ປາສາດ ແລ້ວກໍມີທາງຍ່າງຂຶ້ນພຸ້ນອີກນະ ເທິງພຸ້ນ. ພູ ເພື່ອເປັນຫຍັງນີ້ເນາະ ງາມຫຼາຍ ສະຖານທີ່ທ່ອງທ່ຽວຢູ່ລາວໃຕ້. ປີກ່ອນນີ້ກໍຖ່າຍຢູ່ມຸມນີ້ ປີກ່ອນຫັ້ນ. ແຕ່ວ່າລາວນຳບໍ່ຈັກບໍ່? ຢູ່ນີ້ ຢູ່ໃນທ້ອງຕອນນັ້ນນະ. ໂດຍ. ໂອ້ຍເນາະ ບໍ່ງາມຊ້ຳມັນ. ຮະ? ມີຫຍັງ? ມີຫຍັງບໍ່ງາມ? ຕົວເອງນີ້ແຫຼະ. ໂອ້ ປີກ່ອນນະ ຕອນມາຕອນນັ້ນນະ ເມຍທ້ອງໃຫຍ່. ທ້ອງໃຫຍ່. ມາປີນີ້ເຈົ້າກໍທ້ອງໃຫຍ່ ຜົວທ້ອງໃຫຍ່. ໂດຍ ຜົວທ້ອງໃຫຍ່. ມາຮອບນີ້ຜົວທ້ອງໃຫຍ່ແທນເມຍບໍ່? ວ່າແລ້ວ ເອົາ ນັ່ງໆໆ ເຮົານັ່ງໆ. ໄປ ພີ່ນ້ອງ ເຮົາຖ່າຍຮູບກັນແລ້ວແລ້ວ ດຽວຂາກັບລົງມາເອົານຳເອື້ອຍລາວ ໃຫ້ລາວພິມໃຫ້. ໂດຍໆ ມາໆ ເຮົາມາເລາະຊົມພີ້ກ່ອນມາ. ອໍ ພີ່ນ້ອງ ດຽວມາຖ່າຍຄລິບເຕັມໃຫ້ພີ່ໃຫ້ນ້ອງເບິ່ງແບບຈັດເຕັມເລີຍ ຄລິບນີ້ມາ. ດຽວມາ ພີ່ນ້ອງຄົນໃດບໍ່ທັນມາເຫັນ ນີ້ພີ່ນ້ອງເອີຍ ເປັນປາສາດ ປາສາດເກົ່າແກ່ ນີ້ເອີ້ນວ່າປາສາດຫີນວັດພູ ນີ້ພີ່ນ້ອງເນາະ ງາມແຮງນີ້. ອໍ ໂທ້ ເຫັນບໍ່? ເຖິງແລ້ວ ເຖິງແລ້ວພີ່ນ້ອງເອີຍເນາະ ຄັກແຮງ. ອັນນີ້ກໍຂຶ້ນໄດ້ຕິນີ້ບໍ່? ມາໆ ຂຶ້ນມາເບິ່ງມາ ຂຶ້ນມາເບິ່ງ ເຫັນເຕັມໆເລີຍ. ນີ້ ພີ່ນ້ອງເອີຍເນາະ ຂຶ້ນມາລູກ ຂຶ້ນມາ ຂຶ້ນບໍ່? ມຸດຫຼາຍເດ້ ຫຼືຊິຍ່າງອ້ອມເອົາ? ຂຶ້ນ ຂຶ້ນມາໂລດລະ ໄດ້ມາເດ້. ມາເບິ່ງ ມາເບິ່ງນຳກັນ. ແມ່ນ ຂຶ້ນມາໂລດ. ລົງມາຈາກນັ້ນກໍລວດມາເລີຍ. ມັນເມື່ອຍເດ້. ມັນແດດ ມັນແດດເດ້ ຄືກະປີກ່ອນ ປີ 3 ປີຂຶ້ນຫຼັງ. ຕົກເດ້ລູກ ຕົກ ຕົກ ຄ່ອຍໆ ເອີ. ເພິ່ນກະສ້ອມແຊມນຳແດ່. ຂຶ້ນມາ ຂຶ້ນມາ ເຮັດ ເດີນທາງ ຂຶ້ນມາ ໂອເຄ. ນີ້ ພີ່ນ້ອງເອີຍ ເອີ ນີ້ເຫັນບໍ່? ຢາກຖ່າຍຮູບຖ່າຍຫຍັງກໍໄດ້ນີ້ ໃຜຢາກມັກແບບວ່າ ຣີແອັກຊັນ ມາ ເຂົ້າໄປຖ່າຍ ມາດົນໆມາເທື່ອເດ້. ເຮົາກໍຖ່າຍຢູ່ເປັນປາສາດ ເມືອອວດໝູ່ ບັດໝູ່ຜູ້ບໍ່ໄດ້ມາກໍໄດ້ ແມ່ນບໍ່ລຸງ? ໂອ້ຍ ຢູ່ທາງໃນມັນນີ້ເນາະ ນີ້ເນາະ. ໄປເຂົ້າເບິ່ງ ເຂົ້າເບິ່ງໄປ ໄປ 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 ໄປ. ເປັນຫ້ອງນອນເພິ່ນບໍ່ ຫຼືຈັ່ງໃດອັນນີ້ເນາະ? ມັນສະໄໝແຕ່ກີ້ມັນມີຫຼາຍເດ້ບໍ່ດີເອີຍ. ເອີ ແມ່ນຫັ້ນແຫຼະ. ໂດຍ ຕົວນີ້ອາດຈະເປັນຫ້ອງນອນ ຫ້ອງ ເວົ້າບໍ່ໄດ້ພີ່ນ້ອງເອີຍ ບາງເທື່ອຍາວໆຊິອາດຈະເປັນເຮືອນຄົວກໍໄດ້. ແມ່ນແຫຼະ. ເຮືອນຄົວ ຫຼືວ່າໝ່ອງເຮັດຢູ່ເຮັດກິນນະ ວ່າງ່າຍຊະ. ເຫັນບໍ່? ແຕ່ງຢູ່ແຕ່ງກິນ. ເອົາເຂົ້າມາເບິ່ງທາງໃນເລີຍ ນີ້ພີ່ນ້ອງເອີຍ. ເບິ່ງຊື່ໆ ພີ່ນ້ອງເອີຍ ຢ່າດຣາມາກັນນະ ຢ່າດ່າກັນນະ. ນີ້ ເພາະວ່າບໍ່ຮູ້. ງາມແຮງ ຈັກເພິ່ນຊິເປັນຫ້ອງຫຍັງ. ແຕ່ເພິ່ນກໍຊິມີຢູ່ດອກ ເພິ່ນຂຽນໄວ້ທາງລຸ່ມພຸ້ນ. ໂດຍ ໂດຍ. ປະຫວັດເພິ່ນ. ນີ້ ພໍດີ. ໂອ້ ຍາວແນວນີ້ເລີຍເຫລອ? ໂດຍ. ເຮີ້ຍ ຖ່າຍຮູບ ຖ່າຍຮູບມາ ສາມສາວມາ ຖ່າຍຮູບໃຫ້ມາ ຫັນໜ້າມາ. ໂອ້ ບໍ່ໄດ້ແມ່ນງ່າຍໆເດ້ນີ້ ຊິໄດ້ເຫັນນີ້. ຫັນໜ້າມາຈ້າ ຫັນໜ້າມາ. ໃສ່ຢູ່ລະ. ເອົາລຸງ ລຸງ ຮະ ລຸງຖ່າຍກ່ອນ. ຖ່າຍບໍ່? ເອີ ເຈົ້າຖ່າຍງຽບໆໂລດ. ງຽບໆ ງຽບໆອີກເດ້. ມາ ງຽບໆ ກໍງຽບ ໆ. ຢືນລູກ. ຫັນໜ້າມາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ໃສ່ມາ ເຈົ້າຖ່າຍບັດນີ້. ຮະ? ດຽວເຈົ້າກໍງຽບໂລດເຈົ້ານະ. ໂດຍ. ຍັງບໍ່ທັນເບິ່ງ ຍັງບໍ່ໄປຖ່າຍຮູບພໍ້ກັນມາ. ງຽບໆ ງຽບໆ ງຽບ ໆ ງຽບໆ ມາພີ່ນ້ອງມາ ນົບມືຈັກໜ່ອຍ. ໜຶ່ງ ສອງ ສາມ ໂດຍ. ອັນນີ້ບັດນີ້ ບັດນີ້ ບັດນີ້ ບັດນີ້. ເອົາ ນີ້ ດີໆ ຫັນເບິ່ງກ້ອງ ເບິ່ງກ້ອງ ເບິ່ງກ້ອງລູກ. ກ້ອງພໍແລ້ວລູກ. ດີ ເບິ່ງກ້ອງພຸ້ນເດ້ລູກ. ພີ່ລູກມາ ຫັນມາລູກ ມາ ມາ. ໂດຍ. ໂອເຄ. ເອົາ ໄດ້ຫຼາຍງຽບເຕີບຢູ່ດອກ ຂ້ອຍເບິ່ງນີ້. ເອົາ ສ່ວນໂຕສ່ວນຫຍັງບໍ່ຖ່າຍເດີ. ຈະວ່າບໍ່ໄດ໋ ນີ້ຢ່າວ່າຊັ້ນໄດ໋ ນີ້ ເອົາຖ່າຍ ເອົາ ໃຜຢາກຖ່າຍ. ເພິ່ນຊິຖ່າຍເອງເພິ່ນນັ້ນນະ. ຮະ ບໍ່ ຈະໄດ້ຂຶ້ນມາເລີຍ. ອັນນີ້ຖ່າຍມາລູກ. ຢືນ ຢືນເຮີ້ຍ. ເອົາສັບ ເອົາສັບຢູ່ນີ້ໃຫ້ເພິ່ນຖືແຫຼະ ໃຫ້ເພິ່ນຖ່າຍ. ໂທລະສັບເປັນຜູ້ຖ່າຍ ເຄື່ອງຕົວມັນງາມອະ. ໂອ້ ຖ່າຍຄລິບນີ້ກໍນຳ ເປັນນຳຄົນຖ່າຍ ຫຼືເປັນນຳກ້ອງໂທລະສັບ ເປັນນຳໂທລະສັບ. ແຕ່ລຸງວ່າປັດໄຈຫຼັກນີ້ກໍເປັນນຳຄົນ. ນີ້ໆ ຢືນລູກ ຢືນ ຢືນ ຢືນ. ໂອເຄ ເອົາດີໆລູກ. One two three ຢ່າຈົກຂີ້ດັງລູກ ໜຶ່ງ ສອງ ຫັນໜ້າມາ ຫັນໜ້າມາ ໜຶ່ງ ສອງ ສາມ ບໍ່ຈົກດັງລູກ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ບໍ່ແລ້ວ ເຫັນບໍ່ນັ້ນນະ ຈົກຂີ້ດັງບາດ. ຈົກແບບວ່າໄປຖ່າຍຮູບງາມໆ ສວຍໆ. ນົບມື ນົບມື ນົບມືດູ ນົບມື. ເອົາ ນົບມືລູກ ນົບມື. ບໍ່ໄດ້ແລ້ວ ບໍ່ໄດ້ ໄປ ໄປ ຟິວມັນບໍ່ໄດ້ລະ ຟິວບໍ່ໄດ້ລະ. ແບບວ່າເພິ່ນຕັ້ງລຽງໆກັນຂຶ້ນຊື່ໆເນາະ. ໂດຍ ມັນບໍ່ໄດ້ມີ ຄືບອກຫຍັງ ມັນບໍ່ໄດ້ມີປູນຄືສະໄໝນີ້ນະ. ອັນນີ້ຄືຕັດຫີນເປັນກ້ອນ ເປັນກ້ອນ ເປັນກ້ອນແບບວ່າ ຈັກຊິເອົາຫຍັງຕັດ ອັນເລື່ອຍບໍ່ເນາະ. ມີແນວເຈາະເດ້ ຕອກ ຕອກອະ ຄືສະໄໝກ່ອນ. ອໍ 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 ຕອກກະຕອກໂພດ ຫ່າງກັນບໍ່ຮອດເຊັນຕີແມັດເນາະ ເພາະວ່າຫ່າງກັນແບບວ່າຊ່ອງບໍ່ທະລຸເລີຍຊີ້ນະ. ອັນນີ້ເດ້ຊະ ອັນນີ້ເພິ່ນເຮັດໄດ້ເດ້ເນາະ ແກະສະຫຼັກ. ອໍ ມີແຕ່ແນວເຮັດປັ້ນໝໍ້ປັ້ນ ໃຫຍ່ແຮງອີ່ຫຼີ. ອັນນີ້ນີ້ ອັນລູກຕິ່ງນີ້ນະ. ແມ່ນ ລູກຕິ່ງ ບ້ານເຮົາເອີ້ນດຽວນີ້ກໍໄດ້ ລູກຕິ່ງ ລູກຕິ່ງ ເຄື່ອງປະດັບ ເວົ້າງ່າຍຊະ. ແບບວ່າແຕ່ລະອັນນະ ແບບວາງເຊັນຕີແມັດມັນສ່ຳກັນເລີຍ ແບບແທບຈະສ່ຳກັນເລີຍ ອົງສາ. ຂ້າງໃນອັນສາເພິ່ນຮ້ອງອີ່ຫຍັງ ເຮືອນບໍ່ ເປັນຫ້ອງ ເປັນອັນທີ່ໝ່ອງຢູ່ໝ່ອງນັ້ນບໍ່? ຈັກຊິວ່າແນວໃດເນາະ ຂ້າງນອກເລີຍນະ. ແຕ່ວ່າອັນນີ້ນະຊິເປັນວົງກົບນີ້ເນາະ ກໍຊິວ່າກໍບ້ານເຮົາກະທາງເຂົ້າໄດ້ຕົວໄມ້ນີ້ເດ້ນີ້ ຫຼືວ່າເພິ່ນເຮັດມາເຮັດໃໝ່ບໍ່ນີ້? ເພິ່ນອັນບູລະນະນີ້ນະ. ເຈື່ອນລົງມາເດ້ ເຫັນ ອໍ ນີ້ເດ້ ເພິ່ນຄ້ຳໄວ້ນີ້ເນາະ. ແມ່ນໆ ອັນນີ້ນີ້ວົງກົບນີ້ນະ ບໍດີ ນີ້ວົງກົບນີ້ນະ. ມືເດີ ກົບນີ້ ຕົວນີ້ ວົງກົບນຳມືລຸງຫັ້ນ. ເພິ່ນຕັດຫີນມານີ້ ເຮັດວົງກົບຕົວນີ້ນະ. ແນ່ນອນຂະໜາດນັ້ນ ເພິ່ນຕັດ ອອກນີ້ເລີຍບໍ່? ອອກໄດ້ບໍ່? ແບບວ່າອັນນັ້ນນະ. ໂອ້ ເປັນໜ້າຕ່າງນະນີ້ນະ. ເປັນຫໍຄອຍ ແມ່ນ ເປັນບັນໄດປະຕູທິດໃຕ້ທິດເໜືອນະເບິ່ງ. ໜ້າຈະເປັນປະຕູທາງເຂົ້າ. ມາເບິ່ງດູ ຢູ່ບັນໄດ ປະຕູທາງເຂົ້າ ແມ່ນແຫຼະ. ອໍ ບັນໄດ ບັນໄດລົງ. ໂດຍ ບັນໄດຂຶ້ນ ບັນໄດລົງ. ເທົ່າໃດກໍທັນແທ້. ນີ້ພີ່ນ້ອງເອີຍເນາະ ເປັນແບບ ມາປີກາຍນີ້ເຮົາຍັງບໍ່ທັນໄດ້ເຂົ້າເບິ່ງແບບຄັກໆເລີຍເດ້ປີກາຍ ເບິ່ງຮອບໆຊື່ໆ. ປີກາຍ ບໍ່ແມ່ນປີກາຍເນາະ ປີກ່ອນ ປີກ່ອນ. ຄືທາງຂຶ້ນບັນໄດນີ້ເນາະ. ຢູ່ພຸ້ນກໍມີສຽງນ້ຳ ຮູ້ສຶກວ່າຊິເປັນສຽງນ້ຳຕົກ. ສວດສຽດ ສວດສຽດຢູ່ ຫຼືວ່າສຽງຝົນບໍ່? ໄປ ໄປ ເລາະໄປເບິ່ງບາດນີ້. ນີ້ເອີຍ ເອົາລະໄດ໋ບາດພີ່ນ້ອງເອີຍ ສຶກໜັກມາລະໄດ໋ບາດ. ໄປ ໄປພີ່ນ້ອງໄປ. ນ້ຳຕົກກໍໄປມາແລ້ວເດ້ຫວານ. ເພິ່ນມາທ່ຽວແລ້ວເພິ່ນບໍ່ໄປກິນນ້ຳກິນໄດ້ ເພິ່ນ ນ້ຳຕົກຢູ່ໃສບ້າງ? ນ້ຳຕົກຢູ່ໃສ? ໄປ ໄປ. ນ້ຳຕົກຢູ່ໃສ? ຍ່າງໄປທາງໜ້າ. ນ້ຳຕົກຢູ່ໃສ? ນ້ຳຕົກຢູ່ທາງໜ້າພຸ້ນລູກ. ວົງກົບມັນນີ້ຄັກເນາະ ບໍລີເນາະ. ງາມ ງາມແຮງ ງາມແຮງ. ວົງກົບນີ້ ໂຕ ງາມແຮງ. ເພິ່ນແບບວ່າເພິ່ນ ເອົາຫີນມາຂູດເອົານະ ອັນນີ້ນີ້ ຂູດເປັນແຕ່ງລາຍເດ້. ໝ່ອງຫຼ່ຽມມັນຈັບຫຼ່ຽມມັນກໍແບບຄັກຢູ່ນີ້ນະ. ແຕ່ວ່າຕ້ອງໃຊ້ເວລາສົມຄວນເຕີບຢູ່ ເພື່ອຊິເຮັດແລ້ວອັນນີ້ນະ. ເວລາ 10 ປີນະ. ໂອ້ ອ້ອມໆພີ້ເລີຍບໍ່ນີ້ນະ. ຄ້າຍໆເຮັດໝ່ອງຍ່າງຈົງກົມອີ່ຫຍັງຈັກຢ່າງເນາະ ທະລຸພຸ້ນທະລຸພີ້ນີ້ ເຫັນບໍ່ ນີ້. ອັນນີ້ຊ່ຳໄປເດ້. ນີ້ແມ່ນແບບຈັດເຕັມເລີຍ. ອັນນີ້ຊ່ຳໄປ. ທາງໄປບໍ່ລູກ? ນີ້ ອັນນີ້ຈະຊ່ອງໜ້າຕ່າງ ຊ່ອງໜ້າຕ່າງ ແບບສ່ອງເບິ່ງບໍ່? ໂດຍ. ໜ້າຕ່າງສ່ອງເບິ່ງນີ້. ປ້າ ປ້າ. ອັນຫ້ອງພະລາດ ໂອເຄ ໂອເຄ ລະວັງພະລາດເດີ. ຫ້ອງເພິ່ນນອນຫັ້ນບໍ່? ຢູ່ຕຶກນັ້ນບໍ່? ຄືຊິແມ່ນ. ປ້າ ນີ້ອີກນີ້ ໃຫຍ່ອີ່ຫຼີນີ້. ເບິ່ງຫາ ເບິ່ງ ເຂົ້າໄປຢຽບເບິ່ງກ່ອນ. ແມ່ພີ່ ເຂົ້າເລີຍໄດ້ບໍ່? ໃຫ້ຢຽບລະ. ວ່າ ເຮົາບໍ່ວະ ຢຽບລາບງົວ ໃຜຢຽບລາບງົວ? ເຮົາຢຽບໜ້ອຍໜຶ່ງ ເຮົາຢຽບໜ້ອຍໜຶ່ງ. ນີ້ ຮູບມຸມນີ້ງາມ ຫົວແຫຼມໆນີ້ ນີ້ມາຖ່າຍຮູບມຸມນີ້ງາມນີ້ ໄປເລີຍໄປ. ຕັດຫີນໃໝ່ມາໃສ່ເນາະ. ແຕ່ປະເດັນວ່າຊິຂຶ້ນພຸ້ນໄດ້ບໍ່ ເບິ່ງຊົງນີ້ ຈັກວ່າຊິຊວນເມືອຈັກໜ້ອຍ. ຖ່າຍຮູບກ່ອນ. ຢືນກ່ອນລູກ ຢືນກ່ອນ. ຖ່າຍຮູບກ່ອນ. ດີ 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 ດີ. ເຫັນ ເຫັນບໍ່? ຊິເປັນຄືດອກຄົນເມື່ອຍເດ້. ກໍຢືນແດ່ ພໍອຸ້ມຢູ່. ຕົວນີ້ວົງກົບຍາວຕົວນີ້. ນີ້ຖ່າຍຮູບໄປນີ້. ແຕ່ຂ້ອຍຍັງແປກໃຈ ແລະ ຍັງສົງໄສຢູ່ວ່າເພິ່ນເຮັດສີ່ຫຼ່ຽມແບບນີ້ແຫຼະ ເພິ່ນເຮັດໝ່ອງກາງນະ ເພິ່ນເຮັດອີ່ຫຍັງ ຫຼືວ່າເປັນລານປະລອງ ຫຼືເປັນຫຍັງວະນີ້ເນາະ? ແມ່ນ ແມ່ນ ອັນທີ່ນຳຫຼັງເຮົາເບິ່ງ ເປັນສະຖານທີ່ອີ່ຫຍັງຈັກຢ່າງແຫຼະນີ້ນະ. ຍ່າງໄປເພິ່ນທາງ. ແມ່ນແຫຼະ. ເຮັດວຽກບູຊາຢ່າງຕິ. ເນາະ ຍັງສິ່ງຕ້ອງຫ້າມ. ຄືເຮົາເວົ້າແບບວ່າເປັນໝ່ອງຍ່າງຈົງກົມ ໝ່ອງສະຖານທີ່ບູຊາອີ່ຫຍັງຈັກຢ່າງຫັ້ນແຫຼະ. ແຕ່ວ່າຄືຜູ້ນຳກະສັດເນາະ. ຄັນຊິວ່າແບບບ້ານເຮົາກໍຫ້ອງພະຫ້ອງຫຍັງຊີ້ນະ ເປັນຫ້ອງໃຫຍ່ຊີ້ນະ. ແລ້ວກໍເຮັດສອງຝັ່ງພ້ອມເດ້ພີ່ນ້ອງເອີຍ ຝັ່ງນັ້ນອີກ ຝັ່ງນີ້ອີກ ເຮັດແບບດຽວກັນເລີຍ ຊົງດຽວກັນເລີຍ. ໄປ ຖ່າຍຮູບກ່ອນ ມາເບຣກກ່ອນ ມາຖ່າຍຮູບກ່ອນ ມາ ໃຫ້ພາກັນຖ່າຍຮູບເອົາໂລດ ອັນ ໂດຍ ໃຫ້ນ້ອງໆເພິ່ນພາກັນຖ່າຍຮູບກ່ອນ. ໄປ ຂຶ້ນມາເທິງພີ້ໜ້ອຍໜຶ່ງບາດນີ້ ພີ່ນ້ອງເນາະ ພີ້. ໂອ້ ເພິ່ນເປັນກ້ອນຫີນລຽງກັນຊີ້ເນາະ. ໂດຍ ອັນນີ້ທາງຍ່າງ ເວົ້າງ່າຍຊະເນາະ. ເປັນພາສາໄທກໍຄືທາງເດີນ. ງາມອີ່ຫຼີ. ຕະກີ້ໂຕນ້ອຍໃຄເລີຍເນາະ ອຸ້ມຂຶ້ນກໍໄດ້. ທ້ອງປີກາຍ ປີກ່ອນນະ. ຍ່າງເລີຍ ຍ່າງຫຍັງວະ ຍ່າງບໍ່ຮອດ ຍ່າງບໍ່ຮອດ. ພີ່ນ້ອງເອີຍເນາະ ໂອ້ ຄັກອີ່ຫຼີລຸງເອີຍ. ຂຶ້ນໄປປີກ່ອນນີ້ນະ ຂຶ້ນໄປແລ້ວກໍຂຶ້ນໄປ ອັນວ່າເກາະມັນຍັງບໍ່ບຸນມັນປ່າ. ແມ່ ໂອ້ ອໍ ໂຕ ມ່ວງສຸກປີນັ້ນພີ່ນ້ອງເອີຍ. ແລ້ວເພິ່ນກຳລັງບູລະນະໃໝ່. ໂດຍ. ຕຶ້ມໆຢູ່. ເປັນກ້ອນຫີນລຽງກັນງາມແຮງພີ່ນ້ອງເອີຍເນາະ ພີ້ ໃສ່ຫຼາຍຢູ່ ຄັກໆໆ. ນີ້ກໍຄັກອີ່ຫຼີ ກໍເຮັດກໍໄດ້. ຮູ້ສຶກວ່າມີນົກປ່ອຍພ້ອມໄດ໋ປີນະ. ຊື້ນົກປ່ອຍ ເຈົ້າກໍໄປຈັບເອົາອີກ. ເພິ່ນຕົກແຕ່ງເນາະ ເພິ່ນຕົກແຕ່ງ ເພິ່ນເຈາະເອົາດິນເນາະ. ຕັ້ງ ອໍ ຂູດເອົາບໍ່ ຫຼືຈັ່ງໃດ? ໄດ້ເອົາມາຕັ້ງໃສ່ເນາະ ເຮຍເນາະລຸງ. ໂດຍ. ເອົາມາຕັ້ງໄດ້ກັນ ນີ້ກໍຢູ່ລຸ່ມພຸ້ນ. ໂດຍ. ເປັນຂໍ້ຕໍ່ ເປັນຕໍ່ ເປັນຕໍ່ກັນຢູ່. ໂດຍ. ນີ້ ອັນນີ້ນີ້ ອັນນີ້ ຕົວນີ້ນີ້ມັນຂາດ ແລ້ວບັດນີ້ມັນຫັກໄດ້ນີ້. ແຕ່ງໃໝ່. ໂອເຄ ແມ່ນແຫຼະ ແມ່ນແຫຼະ. ແຕ່ວ່າຕົວນີ້ນີ້ ໝ່ອງຕໍ່ເອົານີ້ນະ ຍາວຊີ້ເລີຍບໍ່ ຫຼືຈັ່ງໃດນີ້? ບາງອັນກໍຍາວເລີຍ ແຕ່ວ່າການເວລາເລີຍມັນ ງາມແຮງພີ່ນ້ອງເອີຍເນາະ ເປັນແບບວ່າເປັນຫີນເມືອງ ຫີນຄາວໂບລານຫັ້ນນະ. ມັນກໍມີກ້ອນມັນສົມບູນເລີຍ. ຄັກໆໆ ສະຖານທີ່ທ່ອງທ່ຽວ. ຂ້ອຍວ່ານະ ເອົາມາແຕ່ສະໄໝຕະກີ້ໜ້າຈະເປັນກ້ອນໄປກ້ອນມັນເລີຍ. ໂດຍ. ເປັນກ້ອນດຽວເລີຍ ແຕ່ມັນມາ ມັນແຕກ ມັນຜຸມັນພັງຕາມການເວລາ ແລ້ວເພິ່ນມາສ້ອມແຊມໃໝ່. ໂດຍ. ຄັກໆໆ ມາ ເຮົາຂຶ້ນມາຮອດເທິງພີ້ແລ້ວ ເຮົາຊິມາປ່ອຍນົກກ່ອນ ບາດນີ້ເອົາຈັກຄູ່ໜຶ່ງ ຄູ່ໜຶ່ງກ່ອນ. ໂອເຄ ດຽວໆ ນົກກະຈາບໄດ້ນະ ແມ່ນບໍ່? ບ້ານເຮົາ ເອົາເງິນໃຫ້ເພິ່ນລູກ. ໂອເຄ ມາ ມາປ່ອຍ ມາປ່ອຍບໍ່? ປ່ອຍບໍ່? ຄູ່ 50 ຄູ່ 50 ດຽວຖ້າປ່ອຍກັບນີ້ລູກ. ຜົວເພິ່ນມາຊິເອົາໄປ ຜົວເພິ່ນມາຊິເອົາໄປແທນ. ບໍ່ໄດ້ເອົາເມືອລ້ຽງໄດ໋ລູກ ເອົາໄປປ່ອຍລູກ. ເອົາໄປລ້ຽງ. ໄປລ້ຽງບໍ່ ບໍ່ໄດ້. ໄປລ້ຽງຈັ່ງເລີ. ເອົາໄປລູກ ເອົາໄປລູກ. ເອົາແມ່ນັ່ງ ເອົາແມ່ ເອົາແມ່ ເອົາແມ່. ພີ້ມາ ພີ້ມາ ປ່ອຍຢູ່ພີ້. ມາປ່ອຍ ມາປ່ອຍພີ້ມາ. ເອົາປ່ອຍຢູ່ນີ້ແລ້ວ ເອົາປ່ອຍບາດນີ້. ໄຂ ໄຂ ໝ່ອງໃດໄຂ? ນີ້ໄຂໃຫ້ ນີ້ດຶງນີ້ ດຶງນີ້ ດຶງນີ້ ດຶງສອງອັນນີ້. ບໍ່ແມ່ນ ດຶງນີ້ ດຶງນີ້ ດຶງຂຶ້ນ ດຶງຂຶ້ນ. ມາ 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 ມາເດີ. ດຶງອອກອີກ ດຶງອອກອີກ. ໄປແລ້ວ. ບາຍບາຍ. ໂອ້ຍເນາະ. ບາຍບາຍ. ເອົາສຽບໄມ້ຄືນໃຫ້ເພິ່ນ. ສໍ້ໝູ່ໄດ້ບາດນີ້. ໄປສໍ້ກັນແລ້ວບາດນີ້. ນີ້ມຸມດ້ານເທິງ ເຫັນ ມຸມດ້ານບົນຂອງປາສາດ ກໍສວຍງາມຄືກັນ. ເບິ່ງຢູ່ເທິງພີ້ກໍໄດ້ ພານ້ອງໆມາປ່ອຍນົກເນາະ. ເຮົາກຳລັງຊິມາເອົາຮູບບັດນີ້ ເບິ່ງຫາລູກ ເບິ່ງ ຂໍເບິ່ງຕົວຈິງກ່ອນ ຖ້າບໍ່ງາມລະບໍ່ຈ່າຍເງິນ. ແປັບໜຶ່ງເດີ ລຸງເບິ່ງກ່ອນ. ໂອ້ ໂຕໜ້າເຕັມປຸບລຸຍ. ປ້າ ມີແຕ່ຄົນງາມ. ເອົາຖ່າຍຮູບເນາະ. ປ້າ ມີແຕ່ຄົນສວຍ. ໂອ້ ໃຫ້ກວ່າຍັກ ເສື້ອຂາວນີ້ ຢູ່ວິດໄປຢູ່ຮູ. ມັນວິດໝູ່ເລີຍ ທຶມໆຢູ່ນະ ເຫັນບໍ່? ອ້ວນເລີຍ. ກໍງາມຢູ່ ກໍຊ່ຳນີ້ແຫຼະ ພໍໄດ້ມາເບິ່ງເນາະ ພີ່ນ້ອງເອີຍເນາະ. ຖ່າຍຮູບຢູ່ມຸມນີ້ ເພິ່ນຖ່າຍໃຫ້. ມາປີກ່ອນກໍຢູ່ມຸມນີ້ ປັນກັນຄົນລະໃບ ເອື້ອຍນຸ່ນກັບລຸງກັບບ່າວລີ. ເທົ່າໃດລູກ ເທົ່າໃດລູກ? 150,000 ເນາະລູກເນາະ. ໂອເຄ ອ່ະ ໂອເຄ ຂອບໃຈ ບາຍບາຍ. ນີ້ແຫຼະ ໄປເມືອບາດນີ້. ເອົ້າ ໄປ ໄປ ໄປ. ເດີນທາງ ເດີນທາງເນາະ ມາຮອດຈອດເຖິງແລ້ວກໍຊິພາກັນເດີນທາງກັບແລ້ວບາດນີ້ພີ່ນ້ອງເນາະ. ເພິ່ນກຳລັງທຳຄວາມສະອາດກັນຢູ່ພີ້. ໂອເຄເນາະ ວິວງາມແຮງ ສວຍງາມແຮງພີ່ນ້ອງເອີຍເນາະ. ກໍມາເດີພີ່ນ້ອງ ຄົນໃດຢາກມາທ່ຽວກໍໄດ້ເນາະ ກໍຖືວ່າເປັນແຫຼ່ງທ່ອງທ່ຽວແຫ່ງໜຶ່ງຂອງແຂວງຈຳປາສັກ ກໍຖືວ່າງາມ ງາມພໍສົມຄວນ. ຍ່າງຂຶ້ນຮອດ ໂອ້ ແຕ່ເຮົາຂຶ້ນບໍ່ຮອດ ບໍ່ໄຫວ ເມື່ອຍ ພີ່ນ້ອງເອີຍເນາະ. ເດັກນ້ອຍກໍມານຳແຫຼະ. ເອົາຊ່ຳນີ້ແຫຼະ ມາຮອດຈອດເຖິງແລ້ວ ໂອກາດໜ້າເຈີກັນໃໝ່. ສະບາຍດີ ບາຍບາຍ ວັດພູຈຳປາສັກ ໂດຍ.